ນີ້ເນາະ ຕົວນີ້ ສ່ວນຫຼາຍຄືຮູບຕົວທີ່ຢູ່ທາງເທິງນີ້ແມ່ນ ຖ້າພວກນ້ອງຄືເຫັນແລ້ວແມ່ນເຮົາຈະ ສ່ວນຫຼາຍແມ່ນຢູ່ນຳເຮືອນເຮົາກໍມີ ປຸກມາເປັນດອກໄມ້ປະດັບເນາະ. ອັນນີ້ແມ່ນ ມັນບໍ່ແມ່ນອັນດຽວກັນເດີ ແຕ່ວ່າພວກນີ້ຫັ້ນແມ່ນເປັນຢາຕ້ານເຊື້ອຄືກັນ. ສອງອັນນີ້ແມ່ນເປັນຊະນິດດຽວກັນ ແຕ່ວ່າສອງອັນນີ້ແມ່ນຊະນິດດຽວກັນ ແຕ່ວ່າເປັນຢາຕ້ານເຊື້ອຄືກັນ. ຕົວນີ້ແມ່ນເປັນຢູ່ນຳຫຍ້ານຳຫຍັງເຮົານີ້ແຫຼະ ຄືຢູ່ນຳສວນເຮົາອາດຈະເຫັນ ອາດຈະມີ ມັນຈະຄ້າຍຄືກັບຜັກຂ່າ ແຕ່ມັນບໍ່ແມ່ນຜັກຂ່າ ແຕ່ວ່າມີລົດຊາດກັນຄືກັນ ຄືຜັກຂ່ານັ້ນກໍແມ່ນຈະມີຢາຕ້ານເຊື້ອ ຢາແກ້ປວດ ມີລິດຢູ່ຫັ້ນ. ຕົວນີ້ຈະເປັນມີລົດຫຶ່ນໆ ແມ່ນຢູ່ໜ້າຕາ. ອັນນີ້ແມ່ນປະສິດທິພາບຂອງມັນເນາະ ຈະເປັນຢາປິ່ນເຈັບຕ່ອມລົມ ຫຼືວ່າຍ້ອນການເກີດຈາກອາການທີ່ວ່າອຸດຕັນ ທີ່ວ່າທໍ່ສົ່ງນ້ຳນົມຂອງເຮົາຫັ້ນ. ພວກນ້ອງຊິເຄີຍໄດ້ຍິນເນາະ ສົມມຸດວ່າເວລາເຮົາເປັນແມ່ລູກອ່ອນແລ້ວຫັ້ນນະ ນ້ຳນົມເຮົາມັນຫຼົງຢູ່ຫັ້ນນະ ທີ່ວ່າມັນຈະເຮັດໃຫ້ເຮົາມີອາການເຈັບແສບ ເຮົາສາມາດກິນຢາຕຳໆ ແລ້ວປຸກໃສ່ ມັນຈະເຮັດໃຫ້ຜ່ອນຄາຍ ຫຼືວ່າຮູຂອງນ້ຳນົມຂອງເຮົາຄ່ອຍຂະຫຍາຍອອກ. ເຊັ່ນວ່າອັກເສບຫູດັງຄໍຫັ້ນແຫຼະ ແລ້ວເປັນຕຸ່ມເປື່ອຍເນາະ ຕົວນີ້ຈະເປັນພວກທີ່ວ່າບາດແຜເລິກບໍ່ ຕື້ນບໍ່ ກະສາມາດໃຊ້ຢາຕ້ານໄດ້ ປິ່ນປົວອອກຕຸ່ມ ປົດເຫື່ອ ແມ່ນໄດ້ດີ. ການໃຊ້ຂອງມັນແມ່ນໃຊ້